ເຈົ້າ ສະບາຍດີ. ນີ້ແມ່ນການສອນນຳໃຊ້ລະບົບເນາະ, ເຊິ່ງເບື້ອງຕົ້ນຂ້າພະເຈົ້າຂໍອະນຸຍາດສອນກ່ຽວກັບການນຳໃຊ້ລະບົບຂອງພະຍາບານ OPD ກ່ອນເນາະ. ເບື້ອງຕົ້ນກໍໃສ່ຊື່ເນາະ ແລ້ວກໍໃສ່ລະຫັດ, ຫຼັງຈາກນັ້ນແລ້ວກໍກົດເຂົ້າສູ່ລະບົບເນາະ. ພາຍຫຼັງກົດເຂົ້າສູ່ລະບົບແລ້ວເນາະ ພະຍາບານຜູ້ນັ້ນຈະມີສິດເຫັນເນາະ ສະເພາະຕັ້ງແຕ່ວຽກງານ OPD ຂອງໜ່ວຍງານ ຫຼື ຂອງຂະແໜງການຕົນເອງເນາະ. ໃນນີ້ຕົວຢ່າງເຊັ່ນ ສົມມຸດມີຊື່ຄົນເຈັບຜູ້ໜຶ່ງຢູ່ນີ້ເນາະ, ພະຍາບານຜູ້ນັ້ນສາມາດກົດເພີ່ມເນາະ, ກົດເພີ່ມຄົນເຈັບຜູ້ໃດຜູ້ໜຶ່ງເນາະ ທີ່ວ່າມີລະຫັດນະ. ຕົວຢ່າງເຊັ່ນ ຂ້າພະເຈົ້າຂໍອະນຸຍາດກົດຊື່ທ້າວ ວັນໄພສານເນາະ, ແລ້ວກະເລືອກສະຖານທີ່ຂອງ OPD ເນາະ, ມັນຊິເລືອກຕົວໃດ OPD ເດັກ ຕົວຢ່າງເຊັ່ນເນາະ, ກົດບັນທຶກເນາະ. ຖ້າມັນຂຶ້ນແດງຈັ່ງຊີ້ ສະແດງວ່າຄົນເຈັບນີ້ເຂົ້າ ER ແລ້ວເນາະ, ປັດຈຸບັນນີ້ຄົນເຈັບເຂົ້າ ER ແລ້ວເນາະ, ບໍ່ສາມາດກົດເພີ່ມເຂົ້າມາໄດ້ເນາະ. ບາດນີ້ເນາະ ສຳລັບລິສລາຍຊື່ຄົນເຈັບຜູ້ນີ້ນີ້ນະເນາະ, ເມື່ອເວລາກົດເຂົ້າໄປເນາະ ກົດເຂົ້າໄປນີ້ເນາະ ພວກເຮົາກໍຈະເຫັນເນາະ ວຽກພະຍາບານນີ້ເນາະ. ສຳລັບວຽກພະຍາບານກໍແມ່ນໃສ່ຄວາມດັນເນາະ, ປູເນາະ ປະຫຼອດ ນ້ຳໜັກ ລວງສູງເນາະ, ແລ້ວກະບັນຫາທາງດ້ານການພະຍາບານ ເປົ້າໝາຍ ແຜນອີ່ຫຍັງຕ່າງໆ ການປະເມີນຕ່າງໆເນາະ, ແລ້ວກະກົດບັນທຶກເນາະ. ອັນນີ້ແມ່ນວຽກງານພະຍາບານ ກ່ອນຈະສົ່ງຄົນເຈັບເນາະ ເຂົ້າຫາໝໍເນາະ. ອັນນັ້ນຈົບສຳລັບການພະຍາບານເນາະ.